ວ່າໃສ່ຢູ່ໃນໜໍ່ໄມ້ຕຳ. ອໍ ຊຸບໜໍ່ໄມ້. ຊຸບໜໍ່ໄມ້ເນາະ. ເພິ່ນຕ້ອງລົນໄຟກ່ອນບໍ່ ຫຼືວ່າຊອຍໃສ່ເລີຍ? ຊອຍໃສ່ເລີຍ. ຊອຍໃສ່ເລີຍ. ໂດຍ. ກິ່ນເປັນເອກະລັກຂະໜາດເລີຍ ຫອມ ຫອມນັ້ນແຫຼະເນາະ. ໂດຍ. ອັນນີ້ນະ ລຸງເອົາເມືອແລ້ວ ລຸງເອົາເມືອປູກຢູ່ບ້ານລຸງ. ນີ້ເຮົາຝາກໃຫ້ ໃສ? ຢູ່ໃນກະຕູບນັ້ນ. ໃນກະຕູບນັ້ນ. ໜໍ່ໄມ້ຫຍັງ? ໜໍ່ໄມ້ພາງບໍ່? ໜໍ່ໄມ້ພາງ ໝາກເຜັດ. ໜໍ່ໄມ້ພາງ ໝາກເຜັດແດ່. ໂດຍ. ໂດຍ ໂດຍ. ດຸໝັ່ນດີຫຼໍພີ່ນ້ອງເອີຍ. ໂອ້ຍ ປະໆ ມາພີ້ ມາພີ້ ມາລົດ ມາລົດ. ໂອເຄ ຈະແມ່ນ ໃຜຊິຫິ້ວໄປນີ້ນະ? ເບິ່ງ ພີ່ນ້ອງເອີຍ ເອົາຄ່າຂະໜົມໃຫ້ຫຼານກ່ອນ. ໂອ້ຍ ເຫຼືອເງິນຈັກພັນເດ້ນີ້ເດ້. ເອີຍເນາະ ໂອ້ຍ ເປັນຕາລຸຕົນຊາດແທ້. ໂອ້ຍ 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 ບໍ່ໄດ້ມີຂອງຝາກເດີມື້ນີ້ເດີ ຄ່າຂະໜົມເລັກໆນ້ອຍໆ. ລູກ ບໍ່ມີກະຢ່າ. ເອົາ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ສະບາຍດີ ແລະ ສະຫວັດດີ FC ເບິດສູ່ໝ່ອງສູ່ບ່ອນພີ່ນ້ອງເອີຍເນາະ. ເປີດຄລິບມາພົບມາພໍ້ກັນກະຍັງຢູ່ຄືເກົ່າພີ່ນ້ອງເອີຍ ບ້ານສະກີພີນ ເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ເພາະວ່າມື້ນີ້ກະເຂົ້າມາລານ້ອງໆເພິ່ນກ່ອນພີ່ນ້ອງເອີຍ ນ້ອງມາຍ ນ້ອງທາຍ ນ້ອງນ້ຳ ພີ່ນ້ອງເນາະ. ຊິແວະໄປຫາພຸ້ນແຫຼະ ຫຼານົງຫຼານ້ອຍ ຄັນຊິເມືອແລ້ວບອກແດ່ເດີ ເພິ່ນຊັ້ນວ່າ ເພື່ອມີຂອງຝາກຂອງຕ້ອນ ພີ່ນ້ອງເອີຍ. ມື້ນີ້ກະມາຫາເອົາຂອງຝາກຢ່າງດຽວພີ່ນ້ອງ. ມື້ກີ້ນີ້ກະໄລ່ໄປແລ້ວ ມື້ກີ້ນີ້ໜໍ່ໄມ້ກະສອບໜຶ່ງ ເຂົ້າສານປະມານ 2 ໂລນີ້ແຫຼະພີ່ນ້ອງເອີຍເນາະ. ນ້ອງນ້ຳເພິ່ນຕຳເມືອໃຫ້ຊີມເບິ່ງ ວ່າຊັ້ນວ່າເນາະພີ່ນ້ອງເນາະ. ກະໄດ້ເອົາປັດໄຈໃຫ້ພໍ່ນ້ອງນ້ຳ 100,000 ມື້ກີ້ນີ້ພີ່ນ້ອງເອີຍ. ເພາະວ່າທັງນີ້ທັງນັ້ນກະອ້າຍເພິ່ນກະເນາະພີ່ນ້ອງເນາະ ໄປຫາມາໃຫ້ ມີນ້ຳຈິດນ້ຳໃຈ ເຮົາກະມີນ້ຳຈິດນ້ຳໃຈ ແຕ່ວ່າອ້າຍເພິ່ນກະບໍ່ໄດ້ຢາກໄດ້ດອກ ແຕ່ວ່າກະຄືນ້ຳໃຈຂອງເຮົາເນາະພີ່ນ້ອງ. ບາງເທື່ອກະແມ່ນຢູ່ເຮົາເອົາໃຫ້ຕະຫຼອດ ແຕ່ວ່າທັງນີ້ທັງນັ້ນກະໄປປ່າໄປດົງເນາະພີ່ນ້ອງເນາະ ມັນເວົ້າເລື່ອງຍຸງ ເວົ້າເລື່ອງມະແລງ ເລື່ອງຫຼາຍຢ່າງຫຼາຍແນວເນາະພີ່ນ້ອງເນາະ. ຄວາມລຳບາກຫັ້ນແຫຼະ ບືນປ່າບືນດົງ ສ່ຽງກັບໄມ້ສ້ຽນໜາມຕຳຕີນຕຳມືແດ່ ກະເລີຍເອົາປັດໄຈໃຫ້ລາວ 100,000 ກີບ ພີ່ນ້ອງເອີຍ. ລຸງກະບໍ່ໄດ້ມີຫຼາຍເນາະ ຊ່ວງນີ້ກະ ໂອ້ຍ ພີ່ນ້ອງເນາະ ໂທ້ ຂະໜາດວ່າໂທລະສັບກະຜ່ອນເອົາເນາະພີ່ນ້ອງເນາະ. ພໍດີວ່າຍັງໂຊກດີຢູ່ພີ່ນ້ອງເອີຍ ເອື້ອຍໃຫຍ່ໃຈດີເພິ່ນຝາກເງິນມາຊ່ອຍເນາະພີ່ນ້ອງເນາະ. ກະຊິໄດ້ຢູ່ປະມານຢູ່ສາມງວດ ສີ່ງວດພຸ້ນແຫຼະພີ່ນ້ອງເອີຍ. ເພາະວ່າລຸງຊື້ໂທລະສັບເຄື່ອງໃໝ່ນີ້ 1,000 ຫຼຽນພີ່ນ້ອງເນາະ 1,000 ຫຼຽນ ພໍດີເປະເລີຍ ເພາະວ່າມັນຕົກຢູ່ 31,000 ປາຍໆ ພີ່ນ້ອງເອີຍ ເກືອບ 32,000 ເນາະພີ່ນ້ອງເນາະ. ເພາະວ່າເງິນຕອນນີ້ກະ 1,000 ຫຼຽນມັນໄດ້ຢູ່ປະມານ 31,000 ຖ້ວນພີ່ນ້ອງເນາະ ກະປະມານ 1,000 ຫຼຽນແລ້ວ. ບາດນີ້ລຸງກະເລີຍຜ່ອນເອົາ ເດືອນໜຶ່ງ 2,000 ກວ່າບາດພີ່ນ້ອງເອີຍ ເດືອນໜຶ່ງກະ 2,000 ປາຍ ເພາະວ່າເຮົາຊິເອົາເງິນສົດມາຊື້ບາດດຽວກະບໍ່ມີເນາະພີ່ນ້ອງເນາະ. ແລະເອື້ອຍເພິ່ນດູໂຕນ ເພິ່ນບອກວ່າເຫັນວ່າໂທລະສັບລຸງເຮີມຕົກນ້ຳຕົກໃນແລ້ວມັນໃຊ້ບໍ່ໄດ້ ໄປສ້ອມເບິດ 10,000 ບາດ ສ່ຳ 10,000 ບາດແຫຼະເນາະພີ່ນ້ອງເນາະ ເພາະວ່າມັນ 6,300,000 ກີບ. ແຕ່ວ່າທາງຮ້ານສ້ອມໂທລະສັບ ເພິ່ນແຈ້ງແຕ່ຈໍມັນໄປ ແລະລຸງກະບອກວ່າ ກ້ອງມັນບໍ່ເປັນຫຍັງບໍ່ ລຸງກະວ່າເນາະ. ເພິ່ນກະບອກວ່າບໍ່ໜ້າຈະເປັນຫຍັງດອກ. ພໍສັ່ງຈໍໂທລະສັບມາລຽບຮ້ອຍແລ້ວພີ່ນ້ອງເອີຍ ບາດທີນີ້ມາແຈ້ງລຸງນຳຫຼັງວ່າ ກ້ອງມັນໃຊ້ບໍ່ໄດ້. ໂອ້ຍ ຖ້າຮູ້ວ່າກ້ອງມັນໃຊ້ບໍ່ໄດ້ ລຸງບໍ່ຊື້ຊ້ຳ ບໍ່ອັນໜ້າຈໍໂທລະສັບໃຫ້ພີ່ນ້ອງເນາະ ເພາະວ່າມັນຕົກນ້ຳ ມັນຊັອດ ມັນອັນນີ້ເບິດແຫຼະ ມັນເສຍເບິດແຫຼະ. ຈັ່ງຊີ້ເຮົາບໍ່ຊື້ແລ້ວ ໜ້າຈໍໃໝ່ມາແລ້ວ ເຮົາເກັບເງິນ 10,000 ບາດນະ ມາຜ່ອນໂທລະສັບເຄື່ອງທີ່ລຸງຊື້ໃໝ່ນີ້ ກະຄືຊິດີກວ່າ ເວົ້າງ່າຍໆຊະ ສ້ອມມາແລ້ວກະໃຊ້ຫຍັງບໍ່ໄດ້ ຊິຄືນຈໍເຂົາເຈົ້າກະບໍ່ຮັບຄືນ ເງິນບັດເຂົາເຈົ້າບັດເກັບໄປເບິດແລ້ວ. ຕອນນີ້ກະ ສ້ອມຮຽບຮ້ອຍແລ້ວ ແຕ່ລຸງຍັງບໍ່ໄດ້ລົງໄປເອົາ ເພາະມັນບໍ່ໄດ້ຈຳເປັນເນາະພີ່ນ້ອງເນາະ. ເອົາມາເຮົາກໍໄດ້ຫຼິ້ນແຕ່ໂທລະສັບໄປຊື່ ແຊັດຫາໝູ່ຫາພວກ ຊິຖ່າຍອັບເດດການເປັນຢູ່ກໍຖ່າຍບໍ່ໄດ້ ກ້ອງບໍ່ມີ ກໍສ່ຳໂທລະສັບລຸ້ນ 3350 ຕະກີ້ພຸ້ນແລ້ວ ລຸງກໍໄດ້ວ່າ ຄັນວ່າບໍ່ໄດ້ກໍແຈ້ງກັນວ່າກ້ອງມັນບໍ່ໄດ້ເດີນ້ອງເດີ ຊິປ່ຽນບໍ່ໜ້າຈໍຈັ່ງຊັ້ນຈັ່ງຊີ້ ເຮົາກໍບໍ່ວ່າດອກ. ໂອ້ ພີ່ນ້ອງເອີຍ ບໍ່ຈັກຈ່າຍເລີຍ ບໍ່ລອບຄອບ ຮ້ານທີ່ເພິ່ນເຮັດໃຫ້ລຸງຫັ້ນເນາະພີ່ນ້ອງເນາະ. ຮ້ານເພິ່ນກະຢູ່ອັນວ່າຕົງຂ້າມກັບສູນຊຳຊຸງ ເສັ້ນໃນເມືອງຫັ້ນແຫຼະ ບອກບໍ່ລະອຽດ ແລ້ວກະໄດ້ບໍ່ໄດ້ເພິ່ນກໍບໍ່ໄດ້ໂທມາບອກຫັ້ນນະ. ລຸງກໍ ໂອ້ ບໍ່ຄ່ອຍ ປຶ້ມປານໃດ ບໍ່ຄ່ອຍ ເວົ້າງ່າຍກໍຄືມັນເສຍຄວາມຮູ້ສຶກຫັ້ນແຫຼະ ເວົ້າງ່າຍຊະເນາະ. ເຮົາເສຍເງິນໄປ 6 ລ້ານ 7 ລ້ານກີບເນາະພີ່ນ້ອງເນາະ ແລ້ວໂທລະສັບໃຊ້ບໍ່ໄດ້ ໜ້າຈໍໄດ້ ແຕ່ວ່າກ້ອງບໍ່ໄດ້ ເຮົາຊິເອົາມາເຮັດຫຍັງ? ເພາະວ່າວຽກງານເຮົາກໍເຮັດກັບກ້ອງຢູ່ແລ້ວ ເຮົາຖ່າຍຄລິບຖ່າຍພີ່ຖ່າຍນ້ອງ ອັບເດດໃຫ້ທາງ FC ຜູ້ໃຫຍ່ໃຈດີເບິ່ງເນາະພີ່ນ້ອງເນາະ. ແລ້ວວ່າກ້ອງບໍ່ໄດ້ ໂອ້ຍ ລຸງກໍຢ້ຳແລ້ວຢ້ຳອີກ ຄັນວ່າກ້ອງໃຊ້ບໍ່ໄດ້ນະ ບໍ່ປ່ຽນກໍໄດ້ເດີໜ້າຈໍ. ລຸງກໍບອກວ່າເຊັກໃຫ້ແດ່ ເພິ່ນບັດວ່າ ບໍ່ໜ້າຈະເປັນຫຍັງດອກ ປ່ຽນໜ້າຈໍໃໝ່ແລ້ວ ກ້ອງໜ້າກໍໃຊ້ບໍ່ໄດ້ ກ້ອງຫຼັງກໍໃຊ້ບໍ່ໄດ້. ໂອ້ຍ ຂະມັງພີ່ນ້ອງເອີຍ ບໍ່ຮູ້ວ່າເພິ່ນຄິດແນວໃດຢູ່ຫັ້ນນະ ເພິ່ນບໍ່ເຂົ້າໃຈໃນການຄຳວ່າສື່ຕົງ ຫຼືວ່າແຈ້ງລູກຄ້າໃຫ້ມັນລະອຽດລະອໍກ່ອນ. ແບບນີ້ນີ້ຄືຄົນທີ່ໃຊ້ງານກະ ຫຼືວ່າຄົນທີ່ເອົາເຄື່ອງໂທລະສັບໄປສ້ອມ ເຂົາກໍຮູ້ວ່າມັນບໍ່ຄ່ອຍໂອເຄ ຮູ້ວ່າອັນນີ້ ເຂົາກໍເວົ້າປາກຕໍ່ປາກ. ຄືຍົກຕົວຢ່າງຢ່າງລຸງນີ້ເນາະ ລຸງເຄີຍເອົາໄປສ້ອມເດ້ ແລ້ວລຸງກໍຕ້ອງບອກພີ່ບອກນ້ອງວ່າ ຮ້ານນີ້ບໍ່ດີເດີ ເຄີຍເອົາໄປສ້ອມແລ້ວມັນບໍ່ໂອເຄ ມັນບໍ່ຜ່ານ ເປັນແນວໃດກໍບໍ່ແຈ້ງ ຈັ່ງຊີ້ນະພີ່ນ້ອງ. ແລ້ວລູກຄ້າເຮົາກໍເສຍ ລູກຄ້າເຮົາກໍບໍ່ມີ ເພາະວ່າເຮົາເຮັດງານກ່ຽວກັບຂອງພວກນີ້ນີ້ ມັນຕ້ອງແຈ້ງ ຕ້ອງຖາມລູກຄ້າລະອຽດກ່ອນ ເຮົາຈັ່ງຕົກລົງສັ່ງເຄື່ອງສັ່ງຫຍັງມາໃຫ້ເຂົາ ເຮົາຕ້ອງແຈ້ງແນວນັ້ນແນວນີ້ ໂທລະສັບມີບັນຫາແບບໃດ ໂນ່ນນີ້ນັ້ນ. ແຕ່ວ່າອັນນີ້ນະ ໂທລະສັບແບບໃດກໍບໍ່ໄດ້ສົນໃຈ ແລ້ວກໍບໍ່ໄດ້ໂທມາອີກ ພີ່ນ້ອງເອີຍ ມີແຕ່ໃຫ້ລຸງໂທໄປຫາເພິ່ນ. ໂອ້ ບໍ່ໂອເຄເລີຍ ເພາະວ່າປະກອບແລ້ວ ຫຼືບໍ່ປະກອບແລ້ວກໍບໍ່ບອກລຸງເລີຍຊີ້ນະພີ່ນ້ອງເນາະ. ລຸງໂທໄປຖາມມື້ເຊົ້າ ລຸງຮູ້ສຶກວ່າບໍ່ໂອເຄ ບໍ່ແມ່ນວ່າອັນນີ້ດອກ ຮ້ານໃດທີ່ມັນບໍ່ດີ ເຮົາກໍບໍ່ຢາກແນະນຳໃຫ້ພີ່ໃຫ້ນ້ອງ ໃຫ້ FC ຫຼືວ່າຜູ້ໃດທີ່ວ່າໂທລະສັບເປັນຄືແບບລຸງນີ້ນະ ເຮົາກໍບໍ່ຢາກແນະນຳໄປ. ຄັນຮ້ານໃດແນະນຳໄປແລ້ວມັນດີ ມັນໂອເຄ ເຮົາກໍແນະນຳໄປສິ່ງທີ່ມັນດີຫັ້ນນະ. ຮ້ານຢ່າງທີ່ລຸງໄປສ້ອມນີ້ ບໍ່ໂອເຄປານໃດພີ່ນ້ອງ ເວົ້າຈາກໃຈເລີຍ ມັນບໍ່ເອົາໃຈໃສ່ລູກຄ້າ ບໍ່ແຈ້ງ ບໍ່ບອກ ໄດ້ບໍ່ໄດ້ແນວໃດອີ່ຫຍັງບໍ່ບອກພີ່ນ້ອງ ມີແຕ່ເຮົາໂທໄປຖາມເອງ ເຮົາຮ້ອນໂຕເອງເຮົານະ ມັນກໍເລີຍແບບວ່າ ໂອ້ ບໍ່ປານໃດເນາະ. ກໍຄືລຸງເວົ້າຫັ້ນແຫຼະ ອັນນີ້ບໍ່ແມ່ນວ່າມາເວົ້າໃຫ້ຮ້ານເພິ່ນເສຍຫາຍຫຍັງນະ ກໍຄືຄວາມຈິງ ແລ້ວກໍແບບບໍ່ໂອເຄພີ່ນ້ອງເອີຍ. ກໍບໍ່ຢາກເວົ້າຫຍັງຫຼາຍດອກ ບາງເທື່ອແຫຼະ ມັນຈັ່ງໃດລະພີ່ນ້ອງເອີຍ ເວົ້າຫຼາຍກໍບໍ່ດີສຳລັບໂຕຂອງລຸງເອງ ແລະກໍໂຕຂອງເຈົ້າຂອງທີ່ເພິ່ນສ້ອມໂທລະສັບເອງຫັ້ນແຫຼະ. ແຕ່ເຮົາກໍບໍ່ຢາກໃຫ້ໃຜພໍ້ແບບນີ້ຫັ້ນນະ ເວົ້າງ່າຍຊະ ເວົ້າຈາກໃຈເລີຍ ບໍ່ຢາກໃຫ້ໃຜພໍ້ ແບບວ່າບໍ່ຢາກໃຫ້ໃຜພົບເຈີຄືກັນກັບລຸງນີ້ແຫຼະ ໂທໄປແບບບໍ່ເອົາໃຈໃສ່ ແບບວ່າຈັກໜ້ອຍວ່າເປັນໄຂ້ ຈັກໜ້ອຍວ່າປວດຫົວ ປວດຫົວຈັບໂທລະສັບກໍບໍ່ໄດ້ ບໍ່ ລຸງໂທໄປເທົ່າໃດສາຍກໍບໍ່ຢາກຮັບໂທລະສັບ. ໂອ້ ຍອມຮັບວ່າບໍ່ມີຄວາມຮັບຜິດຊອບ ເວົ້າແລ້ວກໍຂອງຂຶ້ນເນາະພີ່ນ້ອງເນາະ. ແບບອັນນີ້ແຫຼະ ຢູ່ໃນແຂວງສະຫວັນເຮົານີ້ແຫຼະ ຮ້ານເພິ່ນກໍຕົງຂ້າມກັບສູນຊຳຊຸງທີ່ໃຫຍ່ທີ່ສຸດໃນເສັ້ນໃນເມືອງຫັ້ນແຫຼະພີ່ນ້ອງເອີຍ. ບໍ່ໂອເຄເລີຍ ແບບບໍ່ປານໃດ ແບບມັນບໍ່ແຟສຳລັບເຮົາຫັ້ນແຫຼະເນາະ. ແລ້ວກໍບໍ່ຢາກໃຫ້ໃຜໄປພໍ້ໄປເຫັນອີກແບບນັ້ນນະ. ມື້ອື່ນນີ້ກໍຊິກັບໄປແລ້ວກໍຊິລົງໄປເອົາເນາະພີ່ນ້ອງເນາະ ເອົາໂທລະສັບຂຶ້ນມາເກັບໄວ້. ໂອ້ຍ ບັກຫຼ້າ ຢ່າໄປໃກ້ເດີລູກເດີ ໄມ້ແສ້ຕົກໃສ່ຫົວເດີ ຫຍັບອອກເດີລູກເດີ. ໂອ້ ນ້ອງເພິ່ນຂຶ້ນໄປຕ່ອຍໝາກຍຳໄຍບໍ່ຈັກຫັ້ນນະ. ໄປພີ່ນ້ອງເອີຍ ພໍດີແລ້ວລຸງຊິເຂົ້າໄປຫານ້ອງມາຍນ້ອງທາຍກ່ອນ ໄປບອກນ້ອງເພິ່ນວ່າຊິກັບບ້ານມື້ນີ້ເນາະພີ່ເນາະ. ຫງຸດຫງິດພີ່ນ້ອງເອີຍ ເວົ້າຈາກໃຈເລີຍ ເພາະວ່າໂທໄປແລ້ວມັນບໍ່ໂອເຄ ບໍ່ໄດ້ຮັບຄວາມ ຈັ່ງໃດນະ ມັນຄືບໍ່ໂອເຄປານໃດຫັ້ນແຫຼະ ເວົ້າງ່າຍຊະເນາະພີ່ນ້ອງເນາະ. ໂດຍ ໂອ້ຍ ພີ່ນ້ອງເອີຍ ພຸ້ນ ໂຕອ້ນກໍໄດ້ ເຈັບຕາຝັ່ງໜຶ່ງນີ້ ໂອ້ ບໍ່ຮູ້ວ່າມັນຊິເຊົາບໍ່ເນາະພີ່ນ້ອງເນາະ. ໂຕແມ່ ໂຕພຸ້ນ ໂຕຜູ້ ໂຕໃຫຍ່ໆນະພີ່ນ້ອງເອີຍ. ອາຫານທີ່ເພິ່ນກິນກັນນີ້ແຫຼະເນາະ ຄືໄມ້ໄຜ່ພີ່ນ້ອງເອີຍ ຫຼືວ່າໜໍ່ໄມ້ໄດອີ່ຫຍັງກໍໄດ້ ທີ່ເປັນລຳມັນນັ້ນແຫຼະເນາະ. ອັນນີ້ກໍຢາກເມືອທົດລອງເບິ່ງ ຢາກເມືອລ້ຽງເບິ່ງພີ່ນ້ອງເອີຍ ເພື່ອວ່າມື້ໜ້າຫ້າຫົກໄປ ເພື່ອວ່າມັນເປັນອາຊີບໄດ້ເນາະພີ່ນ້ອງເນາະ. ເພາະວ່າເຫັນນາງພີ່ນ້ອງຝັ່ງໄທເພິ່ນກຳລັງຮິດກັນເນາະພີ່ນ້ອງ ລ້ຽງໜູພຸກ ລ້ຽງໜູນາພີ່ນ້ອງເອີຍ ລ້ຽງອ້ນ ລ້ຽງສັດຕ່າງໆ ທີ່ກຳລັງໄດ້ຄວາມນິຍົມຢູ່ຕອນນີ້ພີ່ນ້ອງເນາະ. ກໍຄືອັນນີ້ແຫຼະ ປາດໂທ້ ມື້ວານນີ້ພີ່ນ້ອງເອີຍ ຕຳກ້ວຍມາກິນກັບນ້ອງໆເພິ່ນມື້ວານນີ້ ປາດ ສຸດເລີຍມື້ວານນີ້. ອີຫຼ້າເພິ່ນກິນເປັນຄືກັນ ເພິ່ນກໍໄດ້ ພາກັນຍ່ອງກັນມື້ວານນີ້. ໂດຍ ສະບາຍດີ ໂດຍ ໂດຍ ກິນອີກບໍ່ຕຳກ້ວຍນັ້ນ? ແຊບຢູ່ບໍ່ ມື້ວານແຊບບໍ່? ແຊບ ແຊບເນາະ. ໂດຍ ເອົາ ສະບາຍດີເດີຫຼ້າເດີ. ໄປຫາໜໍ່ໄມ້ມາແຫຼະ ຫາໜໍ່ໄມ້ແລ້ວໝູ່. ອ່ະ ຕິດໄມ້ເລີຍ ຊິເມືອບ້ານນີ້ແຫຼະນີ້. ບໍ່ຢາກເມືອກ່ຽວເຂົ້າຊ່ອຍບໍ່? ເມືອ ເມືອບໍ່? ກ່ຽວເຂົ້າເປັນບໍ່ລູກເຈົ້າ? ບໍ່ເຄີຍ ບໍ່ເຄີຍ. ໂດຍ ຖ້າຮູດເຂົ້ານະເຄີຍເນາະ? ເຄີຍ ຮູດເຂົ້າເປັນເນາະລູກຫຼານເນາະ ແຕ່ວ່າກ່ຽວນີ້ບໍ່ເປັນ. ບໍ່ເປັນ ບໍ່ເຄີຍມີເຂົ້າໄຮ່ ມີກໍເປັນຄືກັນ. ຮະ? ມີແຕ່ເຂົ້າໄຮ່ ບໍ່ເຄີຍມີເຂົ້ານາ. ຖ້າຮູດນີ້ເຄີຍ. ໂດຍ ຖ້າກ່ຽວນະບໍ່ເຄີຍເນາະ. ໂດຍ ເພາະວ່າເຮົາບໍ່ເຄີຍມີນາ. ໂດຍ ມີແຕ່ໄຮ່ ມີແຕ່ໄຮ່. ເຄີຍມີໄຮ່ກໍເປັນໄຮ່ ເຄີຍມີໄຮ່ກໍເຮັດໄຮ່ເນາະຫຼານເນາະ. ໂດຍ ບໍ່ຊຽງເຂົ້າມາຍັງ? ບໍ່ຊຽງມາແລ້ວບໍ່? ມາແລ້ວ ເຂົາເມືອແລ້ວ. ບໍ່ຊຽງເມືອຮຽບຮ້ອຍລະ. ໂດຍ ໝາຍຄວາມວ່າມາເອົາກ່ອນໝູ່ອີກ. ລາວເວົ້າມາຕຳຫຼັງ. ໂດຍ ລາວເວົ້າຝົນຕົກ ລາວເວົ້າຕື່ນສວຍພີ່ນ້ອງເອີຍ. ໂອ້ ຝົນຕົກແຮງມາທາງນີ້ກັນລະ. ໂດຍ ເຮົາ ຕອນຝົນຕົກແຮງ ຕອນຝົນຕົກແຮງ ເຮົາເມືອແຕ່ໄປຫາໜໍ່ໄມ້ແລ້ວ. ຍັງຢູ່ປ່າຢູ່ບໍ່ ຫຼືວ່າມາແລ້ວ? ໝົດເຮົາລ້າງໜໍ່ໄມ້ແລ້ວ. ລ້າງໜໍ່ໄມ້ຮຽບຮ້ອຍແລ້ວ. ໂດຍ ໂດຍ ໄປທັງສອງຄົນເລີຍ. ໂດຍ ໂອ້ ຄືເກັ່ງແທ້ວະ ໄປຢູ່ໃສ ທາງໃດ? ຢູ່ໃນພູ. ມັນເຮົາເມືອແລ້ວ ເມືອດົນແລ້ວ ໂອ້ຍ ບໍ່ໄດ້ເມືອແລ້ວ ລົດປະຢູ່ໃນພູແລ້ວ. ຄັນວ່າສົມມຸດວ່າມາບໍ່ຮອດນະບໍ່? ໂດຍ ເສັ້ນທາງກໍຍາກອີ່ຫຼີວ່າ ຍາມໃດຝົນຕົກມັນຍາກ ເສັ້ນທາງມັນ ມັນມື່ນບໍ່ລະ? ໂດຍ ສົມມຸດວ່າຝົນຕົກຢູ່ໃນພູນີ້ ຄືລົດນີ້ເອົາອອກມາບໍ່ໄດ້ເລີຍ? ບໍ່ໄດ້ ທາງຂຶ້ນພູມັນຍາກອີ່ຫຼີ. ມັນມື່ນ. ໂດຍ ແຕ່ວ່າຊຸມເຈົ້າກໍເກັ່ງເດ້ ເວົ້າເຖິງກັນເນາະ. ເຮົາເຄີຍແລ້ວ. ເຄີຍມີແຕ່ໄຮ່ ໂດຍ ແບບວ່າ ຄືແບບວ່າ ສົມມຸດວ່າຮູດເຂົ້າໄຮ່ໄດ້ແລ້ວ ໃສ່ກະສອບນີ້ ອີຫຼ້າເອົາຂຶ້ນລົດຈັກແກ່ມາຮອດບ້ານໄດ້ບໍ່? ໄດ້ໜຶ່ງສອບ. ໄດ້ເທື່ອລະສອບ. ໂດຍ ໄດ້ເທື່ອລະສອບສອງສອບຊີ້ເນາະ. ບໍ່ໄດ້ແຫຼະ ເສັ້ນທາງມັນຍາກວ່າ ເສັ້ນທາງບໍ່ໄດ້ຍາກ ໄດ້ຢູ່. ເປັນຕາຢ້ານແທ້ ເສັ້ນທາງມັນຍາກອີ່ຫຼີ. ມັນສູງ. ໂດຍ ມັນສູງອີ່ຫຼີ ຄືຄັນວ່າເຮົາຂຶ້ນບັນໄດ ຄືຂຶ້ນບັນໄດນີ້. ໂດຍ ມັນຍາກວ່າ ເສັ້ນທາງມັນຍາກອີ່ຫຼີ. ເວົ້າງ່າຍ ຊັນ ຊັນຂຶ້ນເລີຍ. ໂດຍ ແລ້ວເຂົາເຈົ້າກໍຂຶ້ນໄປບໍ່ລະ ແບບນັ້ນກະ? ຂຶ້ນ. ອີຫຼ້າກໍຂຶ້ນບໍ່? ໂດຍ ເອົາລົດຈັກນີ້ຂຶ້ນນະ? ໂດຍ ເອົາລົດຈັກນີ້ແຫຼະ. ເອົາ ມັນບືນໄດ້ຈັ່ງໃດວະ? ໂອ້ຍ ມັນຄ່ອຍໄປ ຄ່ອຍໄປ ຄ່ອຍໄຕ່ໄປ. ໂດຍ ໃສ່ເລກໜຶ່ງ ໃສ່ເລກໜຶ່ງໄປ. ໂດຍ ເຈົ້າຄືເຈົ້ານີ້ ເຈົ້າຂີ່ລົດຈັກເປັນແຕ່ຈັກປີ? ແຕ່ປີກາຍນີ້. ເປັນປີກາຍນີ້. ໂດຍ ອີຫຼ້າເດ້ຊະ? ເຂົາປີນີ້ເຂົາ ເປັນ ຫາແຕ່ເປັນປີນີ້. ໂດຍ ເອົາ ປີກາຍນີ້ວ່າເຮັດໃຫ້ວ່າເຮົາຂຶ້ນລອງເບິ່ງດູ ວ່າແຕ່ຊ່ວງນັ້ນເສັ້ນທາງຍັງບໍ່ໄດ້ຍາກ ແຕ່ຊ່ວງ ໄປໄຮ່ບໍ່ໄດ້ ໄປໄຮ່ບໍ່ໄດ້. ລົດແຖວນີ້ກໍໄປໄດ້ ທາງນີ້ໄດ້ ໄປແຕ່ທາງໄດ້ເນາະຫຼະເນາະ. ວ່າເຮົາໄປນີ້ ໝົດແຕ່ນີ້ ເສັ້ນທາງມັນຍາກ ທາງຂຶ້ນພູມັນຍາກ. ໄປຮອດບ້ານດົງກໍໄດ້ ໄປຮອດບ້ານດົງນັ້ນໄດ້. ໂດຍ ໂຢ ຂີ່ເສັ້ນທາງເລກ 9 ກໍໄດ້ເດ້ເນາະ. ແບບວ່າ ຄືຂຶ້ນພູຫຍັງຊີ້ນີ້ຍັງບໍ່ເກັ່ງ ທາງຍາກກໍບໍ່ເກັ່ງ ຍັງນ້ອຍຢູ່ເດ້ ຄຶງບໍ່ແພ້ເດ້ເຮີ້ຍ. ໂດຍ ຢ່າງເບິ່ງເຮົາຄຶງຍັງບໍ່ໄດ້ ມັນເມື່ອຍເດ້. ປີນີ້ຈັກປີແລ້ວເຈົ້າ? ອາຍຸເທົ່າໃດລູກ? 14. 14 ອີຫຼ້າເດ້ຫະ? 11 ປີ 11 ປີຂັບລົດແຫຼະ ເຈົ້າບໍ່ຢ້ານບໍ່? ບໍ່ ບໍ່ຢ້ານເລີຍ. ຊ່ຳນີ້ແຫຼະເກັ່ງ ຮະ? ຮຽນຊ່ຳນີ້ແຫຼະເກັ່ງ ຮຽນໃຫ້ລົດ ວ່າໄງ ຮຽນຊ່ຳນີ້ນະເປັນໄວ. ໂດຍ ຮຽນລົ້ມອີກ ຢືນອີກ. ໂດຍ ຄັນເຖົ້າແລ້ວນີ້ບໍ່ເປັນ ໂດຍ ຢ້ານກະດູກຫັກເນາະເຮີ້ຍ ເວລາລົ້ມມາ. ແຕ່ຍັງນ້ອຍກໍບໍ່ໄດ້ຢ້ານ. ວ່າຢ້ານໃຫຍ່ກ່ອນ ຈັ່ງອາຍເຂົາລົ້ມຕະຫຼອດ. ຍັງນ້ອຍນີ້ບໍ່ອາຍ ບໍ່ໄດ້ອາຍລົ້ມ. ຄືແບບວ່າໄປຂາຍໜໍ່ໄມ້ຢູ່ຫວຽດຢູ່ຫຍັງນີ້ຊິ ອີຫຼ້າຂັບເອງບໍ່? ໂດຍ ຂັບໄປຮອດຫວຽດພຸ້ນວ່າເຮີ້ຍ. ຮອດແຕ່ປີກາຍນີ້ ເຮົາໄປສອງຄົນ ເຮົາໄປກັບໝູ່ ເຮົາສອງຄົນ. ລົດຢູ່ນັ້ນຫຼາຍອີ່ຫຼີ ລົດ ຢູ່ຫວຽດນະ ລົດໃຫຍ່. ໂດຍ ຊຸໂຕບໍ່ຢ້ານບໍ່? ຖາມລຸງເຮັດ ລຸງບໍ່ແມ່ນຕ້ອງເວົ້າແລ້ວ ລຸງຂີ່ລົດຈັກນີ້ ລຸງຢ້ານ ເວົ້າງ່າຍໆ ທາງເລກ 9 ລົດຫຼາຍອີ່ຫຼີເດ້ພີ່ນ້ອງເອີຍ ສວນກັນບຶບບັບບຶບບັບຢູ່ ລົດຫຼາຍເນາະນາງເນາະ. ໂດຍ ແຕ່ວ່າຊ່ວງເຈົ້າໄປນະ ລົດບໍ່ຄ່ອຍມີປານໃດເນາະ ຊ່ວງເຊົ້າເນາະ ຫຼາຍຄືກັນບໍ່? ວ່າຢູ່ໃນຫວຽດຫຼາຍອີ່ຫຼີ ຢູ່ໃນຫວຽດວ່າໄປລົດໃຫຍ່ ຢູ່ຫວຽດນະລົດຫຼາຍກວ່າຢູ່ລາວ. ໂດຍ ເບິ່ງເຂົາຈອດແຖວທີ່ນີ້ວ່າແຕ່ແດນຈົນຮອດຫວຽດເຂົາຈອດ. ໂດຍ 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 ເວົ້າງ່າຍໆກໍຄື ໂອ້ຍ ພີ່ນ້ອງເອີຍ ເປັນຫວັດ ຄັນຫູດັງ ພຸ້ນ ທັງພີ່ຍິ້ມເປີຍໆຢູ່. ສະບາຍດີປ້າລຸງແດ່ລູກຫຼ້າ. ສະບາຍດີ. ໂດຍ ອັນນັ້ນນີ້ໃຫ້ໃຜຊັ້ນນະ? ສະບາຍດີ ໝູ່ບໍ່? ໂດຍ ໝູ່ນ້ອງ ໝູ່ນ້ອງຕົວນີ້ ໝູ່ອີຫຼ້ານີ້. ໂດຍ ເຈົ້າໄດ້ສາມີໝູ່ຈັກຄົນເຈົ້ານະ? ຫຼາຍຢູ່ ຫຼາຍຢູ່. ໂດຍ ເພິ່ນຈະບານນີ້ ນ້ອງໄມ້ນີ້ມີໝູ່ຈັກຄົນເຮີ້ຍ? ປະມານເຈັດແປດຄົນສ່ຳນັ້ນ. ສະໜິດກັນນີ້ໄດ໋? ສະໜິດຢູ່ ໝູ່ແບບວ່າໝູ່ໄປຫາກິນຫາຢາກນຳກັນນີ້ໄດ໋? ເຂົາບໍ່ໄດ້ໄປຫາ ເຂົາຢູ່ເຮືອນວ່າ. ແຕ່ສ່ວນຫຼາຍໄປຫາກິນ ອີຫຼ້າໄປກັບໃຜແດ່? ໄປຄົນດຽວ. ນ້ອງເຂົາເພັດ. ອໍ ອີຫຼ້າຄຳຮູ້ນີ້. ໂດຍ ໄປກັບນ້ອງຄຳຮູ້ ສ່ວນຫຼາຍໄປກັບຄຳຮູ້ບໍ່? ໂດຍ ເຂົາບໍ່ໄດ້ໄປ ເຂົາຢູ່ເຮືອນ ໄປຄົນດຽວ. ກໍໄປກັບນ້ອງຄຳຮູ້. ໂອ້ ໄປກັບຄຳຮູ້ຄືກັນ. ໂດຍ ຄືຄຳຮູ້ນີ້ກໍຊຸມໄປຫາກິນຫາຢາກກໍຊຸມເຈົ້າໄປນຳກັນ. ໂດຍ ເຂົາ ໄປບາງເທື່ອກໍບໍ່. ວ່າແຖວໝູ່ວ່າໝູ່ຫຼາຍຢູ່ ວ່າມີແຕ່ຫຼິ້ນວ່າ. ອໍ ເວົ້າງ່າຍໝູ່ຢູ່ບ້ານນະ ຫຼາຍຄົນຢູ່. ໂດຍ ແຕ່ໝູ່ໄປຫາໜໍ່ໄມ້ໜໍ່ມັນ ໄປຫາຢາກຫາກິນນີ້ມີບໍ່ກີ່ຄົນ. ໂດຍ ມີແຕ່ຄົນດຽວ ຄຳຮູ້ນີ້. ໂດຍ ແລ້ວກໍກັບອັນວ່າອັນເອື້ອຍຂອງອັນນ້ອງອອຍເດ້ ລາວໄປຢູ່ບໍ່? ເຂົາບໍ່ເຄີຍໄປຂອງເຮົາ. ອໍ ບໍ່ຄ່ອຍໄປ ມີແຕ່ສ່ວນຫຼາຍຄຳຮູ້ນີ້ເນາະ. ໂດຍ ແຕ່ອີຫຼ້ານີ້ບໍ່ເມື່ອຍບໍ່ເຄີຍໄປຕະຫຼອດ? ເມື່ອຍຢູ່. ນ້ອງອອຍບາງເທື່ອກໍເອົານ້ອງ ບາງເທື່ອກໍບໍ່ຄືກັນ. ຄືອັນນີ້ນີ້ໄປຕະຫຼອດເດ້ພີ່ນ້ອງ ຍອມຮັບຢູ່ ນ້ອງມາຍມາແລ້ວກໍແລ່ນຫັ້ນແລ່ນນີ້ ບໍ່ເຄີຍຢູ່. ມັນຢູ່ບ້ານນີ້ມັນເປັນຈັ່ງໃດເຮີ້ຍ ມັນບໍ່ມ່ວນບໍ່? ໂອ້ຍ ຢາກຢູ່ຈັກໜ້ອຍວ່າ ແຕ່ປີກາຍບໍ່ໄດ້ຢູ່ເຮືອນວ່າ ຢ້ານບໍ່ມີເຂົ້າວ່າ ແຕ່ປີກາຍວ່າຊ່ວງນີ້ມີວ່າ ເຖິງທາງຜູ້ໃຫຍ່ໃຈດີທີ່ມາໃຫ້ທາງທີມງານ. ກໍໄດ້ຢູ່ແດ່ ເວົ້າງ່າຍໆຊະເນາະ. ໂດຍ ບາງເທື່ອກໍຢູ່ ບາງເທື່ອກໍໄປ ເຫັນເມື່ອຍກໍຢູ່ເຮືອນກ່ອນ. ແຕ່ວັນອາທິດນີ້ຄືໄປບໍ່ໄດ້ແມ່ນບໍ່ລະ ຫຼືວ່າແນວໃດ? ວັນອາທິດກໍຢູ່ເຮືອນ. ໂດຍ ຈະໄດ້ຮູດເຂົ້ານີ້ບໍ່ໄດ້ຢູ່ເຮືອນ ມີແຕ່ວັນອາທິດແຫຼະຊິຢູ່. ອໍ ສົມມຸດວ່າໄດ້ຮູດເຂົ້າປຸບແລ້ວນີ້ ຄືຊຸມເຈົ້ານີ້ບໍ່ໄດ້ຢູ່ເຮືອນເລີຍ ໄປຮູດເຂົ້າຢູ່ໄຮ່ພຸ້ນແຫຼະເນາະ. ໂດຍ ວັນອາທິດແຫຼະຄືມື້ຢຸດແລ້ວກໍຈັ່ງໄດ້ຢູ່ເຮືອນ. ໂດຍ ໂອ້ ບາງເທື່ອກໍແມ່ຂ້ອຍກັບພໍ່ຂ້ອຍກໍນອນຢູ່ໄຮ່ເລີຍ. ອໍ ພໍ່ກັບແມ່ຊຸມເຈົ້ານອນຢູ່ໄຮ່ເລີຍ. ໂດຍ ແລ້ວເຮົາເມືອເຮົາ. ເອົ້າ ຈາກບ້ານໄປນີ້ໄກບໍ່ຫຼາຍໄຮ່? ໂອ້ ປະມານ 5 ຫຼັກນັ້ນແຫຼະ. ປະມານ 5 ຫຼັກ. ໂດຍ ຂຶ້ນພູນີ້ບໍ່? ໂດຍ ຍ່າງໄປຫຼືຂີ່ລົດໄປ? ຂີ່ລົດ. ໂອ້ຍ ຢ້ານບໍ່ຮອດເດ້ ວ່າເພິ່ນວ່າໄປເບິ່ງໄຮ່ເຮົາ ໂອ້ຍ ຢ້ານບໍ່ຮອດວ່າໄຮ່ເຮົາແຖວນີ້ຄືກັນ ມັນບໍ່ໄດ້ຫຼາຍ ແຖວນີ້ມັນຍັງຂຶ້ນພູ ເຮົາໄປກໍຍັງບໍ່ໄດ້ຮອດ. ເສັ້ນທາງມັນຍາກ. ຢູ່ໄຮ່ພຸ້ນມີບໍ່ລີງ ພວກລີງ ພວກໝູ ພວກຫຍັງ? ມີ ລີງ ມີບໍ່? ມີ ໂດຍ ໄກ່ກໍມີໝົດຢູ່ນັ້ນ. ໂອ້ ຍາມເຂົາເປັນແບບນີ້ ລີງກໍຫຼາຍ. ຫຼາຍ. ລີງກໍຫຼາຍ. ກິນເຂົ້າ. ລີງ ໝູ ໄກ່ ຫຍັງຊີ້ເນາະຫຼະເນາະ. ໂດຍ ມີກິນເຂົ້າ ວ່າມີສັດຫຍັງກໍມີໝົດເດ້. ມັນຢູ່ພູ ມັນມີ ຍັງມີຕົ້ນໄມ້ຫຼາຍຢູ່ບໍ່ລະ? ຫຼາຍ. ຕົ້ນບິກຫຼືຕົ້ນຫຍັງ? ຕົ້ນໄມ້ທຳມະຊາດນີ້ບໍ່? ໂດຍ. ກໍໄຜ່ກໍຫຍັງນີ້ແຫຼະເນາະຫຼະເນາະ. ໂດຍ ວ່າໝົດແລ້ວເຂົາເຮັດໄຮ່ແລ້ວ. ໂດຍ ໂດຍ ພີ່ນ້ອງເອີຍ ອັນນີ້ໃບ ໃບຂີງ ໃບຂີງ. ໂດຍ ວ່າຊິຝາກໃຫ້ ວ່ານັ້ນເຮົາຢູ່ໃນກະຕູບນັ້ນ ຝາກໃຫ້ໜໍ່ໄມ້. ໃບຂີງນີ້ ອັນວ່າ ສ່ວນຫຼາຍເພິ່ນເຮັດຫຍັງກິນລະ? ວ່າໃສ່ຢູ່ໃນໜໍ່ໄມ້ຕຳ. ອໍ ຊຸບໜໍ່ໄມ້. ຊຸບໜໍ່ໄມ້ເນາະ. ເພິ່ນຕ້ອງລົນໄຟກ່ອນບໍ່ ຫຼືວ່າຊອຍໃສ່ເລີຍ? ຊອຍໃສ່ເລີຍ. ຊອຍໃສ່ເລີຍ. ໂດຍ. ກິ່ນເປັນເອກະລັກຂະໜາດເລີຍ ຫອມ ຫອມນັ້ນແຫຼະເນາະ. ໂດຍ. ອັນນີ້ນະ ລຸງເອົາເມືອແລ້ວ ລຸງເອົາເມືອປູກຢູ່ບ້ານລຸງ. ນີ້ເຮົາຝາກໃຫ້ ໃສ? ຢູ່ໃນກະຕູບນັ້ນ. ໃນກະຕູບນັ້ນ. ໜໍ່ໄມ້ຫຍັງ? ໜໍ່ໄມ້ພາງບໍ່? ໜໍ່ໄມ້ພາງ ໝາກເຜັດ. ໜໍ່ໄມ້ພາງ ໝາກເຜັດແດ່. ໂດຍ. ໂດຍ ໂດຍ ດຸໝັ່ນດີຫຼໍພີ່ນ້ອງເອີຍ. ໂອ້ຍ ປະໆ ມາພີ້ ມາພີ້ ມາລົດ ມາລົດ. ໃຜຊິຫິ້ວໄປນີ້ນະ? ເບິ່ງພີ່ນ້ອງເອີຍ ເອົາຄ່າຂະໜົມໃຫ້ຫຼານກ່ອນ. ໂອ້ຍ ເຫຼືອເງິນຈັກພັນເດ້ນີ້ເດ້. ເອີຍເນາະ ໂອ້ຍ ເປັນຕາລຸຕົນຊາດແທ້. ໂອ້ຍ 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 ບໍ່ໄດ້ມີຂອງຝາກເດີມື້ນີ້ເດີ ຄ່າຂະໜົມເລັກໆນ້ອຍໆ. ລູກ ບໍ່ມີກໍຢ່າ. ເອົາຄ່າຂອງຝາກໄວ້ຊື້ບັດເຕີມເງິນ ໄວ້ໂທນີ້. ໂດຍ ໂດຍ ໂອເຄ ຂອບໃຈຫຼາຍໆ. ມາ ດຽວລຸງຫິ້ວເອງ. ຂອບໃຈເດີລູກຫຼານເດີ. ໂດຍ. ໂດຍ ເມືອແນວໃດ? ໂດຍ ເດີນທາງປອດໄພເດີ. ໂດຍ ໂດຍ ອີກບໍ່ກີ່ມື້ກໍຂຶ້ນມາແລ້ວລະ. ເມືອກ່ອນ ບາຍບາຍ ບາຍບາຍ. ສະບາຍດີເດີລູກຫຼານເດີ. ເອົາໄມ້ມາໃຫ້ພໍ່ລຸງແດ່ມາ. ໂດຍ ໂອເຄ ໂດຍ ໂດຍ ໂດຍ. ໄປພີ່ນ້ອງເອີຍ ມື້ນີ້ນີ້ຢ່າວ່າກັນເດີພີ່ນ້ອງເດີ ລູກຫຼານເພິ່ນຫາແນວຝາກແນວຕ້ອນໃຫ້ ກໍເລີຍມາເອົາຂອງຝາກຂອງຕ້ອນ ກຳລັງຊິຕຽມໂຕເມືອບ້ານພີ່ນ້ອງເອີຍ. ຂອບມຸກຂອບໃຈຫຼາຍໆ ຂອບບຸນຂອບຄຸນຫຼາຍໆເນາະພີ່ເນາະ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ເປັນກຳລັງແຮງໃຈໃຫ້. ຈັ່ງໃດກໍຂໍໃຫ້ຈະເລີນຈະເລີນເນາະພີ່ເນາະ ຂໍໃຫ້ລ່ຳໃຫ້ລວຍ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ບາຍບາຍ ສະບາຍດີເດີພໍ່ແມ່ພີ່ນ້ອງເດີ ພີ່ນ້ອງເດີ. ໄປພີ່ນ້ອງເນາະ ໂດຍ.